ເຄ ໃສ່ຫຍັງແດ່ຊີ້ບໍ່? ໂດຍ. ເກືອ ແປ້ງນົວ ໝາກພິກ ປາແດກ ໝົດແຫຼະ. ຄົກໄດ້ໄວ້ໃສ່ບໍ່? ຄົກ. ໂດຍ. ໃສ່ຢູ່. ຮ້ອນນີ້ພີ່ນ້ອງເອີຍ ໜ້າລຳຄຳຄຽດບາດນີ້ ອາກາດເນາະ ເທື່ອສຸດດີເດ້ພີ່ນ້ອງ ຮ້ອນແທ້ຮ້ອນວ່າ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ເອົາ ມາພົບມາເຈີກັນພີ່ນ້ອງໃນຄລິບນີ້ເນາະ. ຊິວ່າຈັ່ງໃດພີ່ນ້ອງ ບ່າວຕູນເຫັນໃນຄອມເມັນທີ່ເພິ່ນວ່າໃຫ້ບ່າວຕູນນີ້ແຫຼະ ກະຄ່ອນຂ້າງຈະຮຸນແຮງຢູ່ ສອງຄອມເມັນ ສາມຄອມເມັນທີ່ຮຸນແຮງ ຄອມເມັນວ່າໃຫ້ບ່າວຕູນພີ່ນ້ອງເນາະ. ອັນຄືຈັ່ງຊີ້ພີ່ນ້ອງ ເລື່ອງຂອງເລື່ອງ ອັນທີ່ວ່າພີ່ນ້ອງກໍອາດຊິໄດ້ເຫັນຢູ່ດອກ ຄືຄລິບນ້ອງກຶ ຫຼືວ່າທາງນ້ອງລາພອນ ທີ່ວ່າອີ່ຫຍັງພີ່ນ້ອງເອີຍ ເກີດອຸບັດຕິເຫດບໍ່ ທີ່ວ່າອັນພາຊາເລັ້ງເສຍຫຼັກນະ ພາຊາເລັ້ງເສຍຫຼັກນະ ລະວ່າໃຫ້ບ່າວຕູນໃຈຈືດໃຈດຳວ່າຊັ້ນ ແມ້ກະທັ່ງນ້ອງກຶ ຫຼືວ່ານ້ອງລາພອນ ເກີດອຸບັດຕິເຫດກໍບໍ່ຂຶ້ນໄປຢ້ຽມ ບໍ່ຂຶ້ນໄປເບິ່ງວ່າຊັ້ນຫັ້ນນະ ເວົ້າໃຫ້ນະພີ່ນ້ອງເອີຍ ຕູນກໍຈັກຊິຕອບຈັ່ງໃດດີ ມັນ ພີ່ນ້ອງຄິດໄດ້ສ່ຳນັ້ນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ເວົ້າບຸນມາພໍດີ ມານຳຫຼັງ ບ່າວຕູນເຂົ້າມາກ່ອນກັບບ່າວຍາວ ເພິ່ນຄິດໄດ້ສ່ຳນັ້ນບໍ່ ຫຼືວ່າຈັ່ງໃດ FC ບາງຄົນເດີພີ່ນ້ອງເດີ ບ່າວຕູນໃຊ້ຄຳວ່າ FC ບາງຄົນຊະເນາະ ເພາະວ່າຖ້າວ່າ FC ຜູ້ເພິ່ນຕິດຕາມບ່າວຕູນມາດົນມານານນະ ເພິ່ນອາດຊິຮູ້ດີວ່າເປັນແບບໃດພີ່ນ້ອງ. ຄືຊ່ວງທີ່ທາງບ່າວຕູນໄດ້ຮັບໜ້າທີ່ ຫຼືວ່າໄດ້ຮັບມອບໝາຍເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນໃນຊ່ວງນັ້ນເນາະ ຢູ່ບ້ານເທີມໃຫຍ່ນະພີ່ນ້ອງ ໃຫ້ພີ່ນ້ອງໄລ່ຍ້ອນເບິ່ງ FC ທີ່ວ່າໃຫ້ບ່າວຕູນນັ້ນເວົ້າວ່າບ່າວຕູນໃຈຈືດໃຈດຳນະ ຍ້ອນໄປເບິ່ງກໍໄດ້ພີ່ນ້ອງເອີຍ ທີ່ຜ່ານມາ ກໍວ່າຢາກ ບໍ່ແມ່ນວ່າເວົ້ານະ ກໍວ່າທາງທີມງານນີ້ມີບ່າວຕູນກັບອັນລຸງໜວດທີ່ຢູ່ດຳເນີນການ ຫຼືວ່າເຮັດຫັ້ນເຮັດນີ້ ຫຼືວ່າຢູ່ດົນສຸດ ຢູ່ໃນບ້ານເທີມໃຫຍ່ຫັ້ນນະ ຄືຊ່ວງໜຶ່ງນັ້ນນ້ອງເພິ່ນອັນ ອີ່ຫຍັງພີ່ນ້ອງ ທີ່ວ່າບໍ່ສຳບາຍ ທີ່ວ່າເຂົ້າໂຮງໝໍຕອນນັ້ນ ກໍແມ່ນໃຜພີ່ນ້ອງ ກໍວ່າບໍ່ແມ່ນບ່າວຕູນນີ້ທີ່ຄອຍປະສານງານ ຫຼືວ່າໂນ່ນນີ້ນັ້ນ ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ ອັບເດດອາການນ້ອງເພິ່ນໃຫ້ເບິ່ງນຳກັນ ມີບ່າວຕູນໃນຊ່ວງນັ້ນນະ ກັບລຸງໜວດ ທີ່ບ່າວຕູນຢູ່ນະ ນະຕອນນັ້ນນະ ແລ້ວກໍວ່າບ່າວຕູນບໍ່ຊ່ອຍໂນ່ນນີ້ນັ້ນ ຈັກຊິໃຫ້ບ່າວຕູນຊ່ອຍຈັ່ງໃດພີ່ນ້ອງເອີຍ ສຸດແຕ່ບ່າວຕູນເຮັດ ສຸດແຕ່ບ່າວຕູນຊ່ອຍນ້ອງເພິ່ນ ທຸກສິ່ງທຸກຢ່າງນະ ເອົາ ຄິດເບິ່ງ ທັງເຮັດຮ້ານຂົງຮ້ານຄ້າໂນ່ນນີ້ນັ້ນ ຫຼາຍຊ່ວງນັ້ນນະພີ່ນ້ອງເອີຍ. ບ່າວຕູນກະບໍ່ໄດ້ເຂົ້າໄປຫານ້ອງເພິ່ນ ກະຄື ໜຶ່ງ ງານບ່າວຕູນກະເບິດແລ້ວພີ່ນ້ອງ ບໍ່ມີໜ້າທີ່ຮັບຜິດຊອບ ຫຼືວ່າເຮັດຫັ້ນເຮັດນີ້ແລ້ວ. ຖາມວ່າບ່າວຕູນໄປບໍ່? ໄປ ຫາກແຕ່ວ່າກະນານໆ ບ່າວຕູນຊິຂຶ້ນໄປທີ ຈັ່ງຊີ້ນະພີ່ນ້ອງເອີຍ. ເພາະວ່າຈາກບ້ານ ບ່າວຕູນຢູ່ໄປຫາພະລານພຸ້ນກໍມັນບໍ່ແມ່ນວ່າໃກ້ເດ້ພີ່ນ້ອງເອີຍ 90 ປາຍກິໂລພຸ້ນແຫຼະ. ໃຫ້ຄິດເບິ່ງພີ່ນ້ອງ ຖ້າວ່າບ່າວຕູນຂຶ້ນໄປກັບນະ ຖາມວ່າໄດ້ບໍ່? ໄດ້ ແຕ່ວ່າເພື່ອບ່າວຕູນຊິມາຮອດເຮືອນພີ່ນ້ອງເອີຍ 10 ໂມງ 11 ໂມງກາງຄືນ ຖ້າສົມມຸດວ່າບ່າວຕູນໄປຕອນເຊົ້າຕອນແລງກັບຈັ່ງຊີ້ ໄກກໍໄກຫັ້ນນະ. ບ່າວຕູນຂຶ້ນແຕ່ລະເທື່ອ ບ່າວຕູນຕ້ອງໄດ້ໄປນອນຢູ່ພະລານພຸ້ນໃດ໋ ຕ້ອງໄປນອນຢູ່ພະລານ ແລ້ວກະຄ້າງຈັກຄືນໜຶ່ງ ຫຼື ສອງຄືນ ຫຼືວ່າບ່າວຕູນໄດ້ມີການມີງານເຮັດຫັ້ນເຮັດນີ້ ບ່າວຕູນກະຢູ່ຫຼາຍມື້ຈັ່ງຊີ້ ກະເສຍຄ່າຫ້ອງນູ້ນນີ້ນັ້ນເນາະ ກະຕ້ອງໄດ້ນອນນະ. ນີ້ແຫຼະສາເຫດທີ່ບ່າວຕູນ ໜຶ່ງ ຖ້າວ່າບ່າວຕູນບໍ່ໄດ້ມີງານແລ້ວ ບ່າວຕູນກະນານໆຂຶ້ນທີ ຂຶ້ນໄປຢ້ຽມໄປຢາມທີຈັ່ງຊີ້ນະພີ່ນ້ອງ. ຖ້າວ່າເຮົາບໍ່ມີງານ ເຮົາກະບໍ່ໄດ້ຂຶ້ນຈັ່ງຊີ້ນະ. ບໍ່ແມ່ນວ່າບ່າວຕູນບໍ່ຖາມຂ່າວ ຫຼືວ່ານູ້ນນີ້ນັ້ນເດ້ພີ່ນ້ອງ ແຄ່ບ່າວຕູນນະບໍ່ໄດ້ອັດຄລິບຊື່ໆ ພີ່ນ້ອງເອີຍ. ບ່າວຕູນກະໂທຖາມທາງລຸງໜວດນັ້ນແຫຼະ ຫຼືວ່າຖາມຂ່າວນ້ອງເພິ່ນເປັນແບບໃດ ກະປະສານງານຖາມອັນກັນຢູ່ພີ່ນ້ອງເອີຍ ນ້ອງເພິ່ນບໍ່ໄດ້ເປັນຫຍັງບໍ່ຫັ້ນນະ. ບ່າວຕູນກະໂທຖາມຢູ່ພີ່ນ້ອງເນາະ ບໍ່ແມ່ນວ່າບ່າວຕູນບໍ່ຖາມ ແຄ່ບ່າວຕູນບໍ່ໄດ້ອັດຄລິບຊື່ໆ ແລ້ວກະນູ້ນນີ້ນັ້ນ ທີ່ລ່າສຸດນີ້ນະເປັນໄຂ້ ກະຊິວ່າ ໃຫ້ບ່າວຕູນວ່າໄດ້ຊະພີ່ນ້ອງເນາະ. ໜຶ່ງມາບ່າວຕູນກະບໍ່ໄດ້ເປັນໝໍ ຖ້າບ່າວຕູນເປັນໝໍກະແມ່ນ ອັນນີ້ບ່າວຕູນ ເຖິງແມ້ວ່າສົມມຸດວ່າບ່າວຕູນຂຶ້ນໄປ ບ່າວຕູນຊ່ອຍຫຍັງບໍ່ໄດ້ພີ່ນ້ອງເອີຍ ບ່າວຕູນບໍ່ໄດ້ເປັນໝໍ ຄືເວົ້າຫັ້ນແຫຼະ ຄັນບ່າວຕູນຊ່ອຍໄດ້ ບ່າວຕູນກະຊ່ອຍພີ່ນ້ອງເອີຍ. ເວົ້າພື້ນວ່າເນາະ ແລ້ວກະເວົ້າໃຫ້ວ່າ ບ່າວຕູນຈົມປັກຢູ່ແຕ່ກັບນ້ອງນ້ອຍວ່າຊັ້ນ ບໍ່ໄດ້ໄປຊິໃດວ່າຊັ້ນ ບໍ່ຄືລຸງໜວດວ່າຊັ້ນ ແວະໄປຫານ້ອງພອນ ຢ້ຽມນ້ອງພອນນຳວ່າຊັ້ນ ຊິວ່າຈັ່ງໃດພີ່ນ້ອງເອີຍ. ກະ ນະຕອນນີ້ກະມີແຕ່ລຸງໜວດນີ້ແຫຼະ ທີ່ຢູ່ບ້ານເທີມໃຫຍ່ພີ່ນ້ອງ ທີ່ຍັງບໍ່ໄດ້ອອກຈາກເທີມໃຫຍ່ເນາະ ກະມີທັງລຸງພີ່ນ້ອງເອີຍ. ກະມີແຕ່ວ່າເນາະ ຖ້າວ່າມີເວລາ ດຽວບ່າວຕູນຊິຂຶ້ນໄປຢ້ຽມຢາມຢູ່ດອກພີ່ນ້ອງເນາະ ຫຼືວ່າຜ່ານໄປທາງນັ້ນຫັ້ນນະເນາະ ກະຊິໄປຢ້ຽມໄປຢາມໃຫ້ຢູ່ດອກພີ່ນ້ອງເອີຍ ທາງບ່າວຕູນກະໄດ້ ເພາະວ່າຖ້າວ່າມັນໃກ້ຄືແຖວນີ້ກະ ບ່າວຕູນກະໄປຢູ່ ອັນນີ້ມັນໄປແລ້ວມັນເສຍຫຼາຍສິ່ງຫຼາຍຢ່າງ ບ່າວຕູນກະເລີຍ ຄັນບໍ່ມີວຽກນີ້ ບ່າວຕູນກະບໍ່ໄດ້ຂຶ້ນ ເພາະວ່າງານມັນແລ້ວແລ້ວຫັ້ນນະພີ່ນ້ອງເນາະ. ແລ້ວກະວ່າໃຫ້ເນາະ ກະຫຼາຍແຫຼະ ແລ້ວກະບ່າວຕູນກະບໍ່ເຂົ້າໃຈຄືກັນ ເພິ່ນຄິດໄດ້ສ່ຳນັ້ນບໍ່ຫັ້ນນະ ຫຼືວ່າແນວໃດເນາະ ຊິຢາກໃຫ້ໄດ້ໃຈມັນກະບໍ່ໄດ້ແຫຼະພີ່ນ້ອງ ບາງເທື່ອເນາະ ມັນກະຄືເວົ້າຫັ້ນແຫຼະ ບ່າວຕູນກະບໍ່ໄດ້ຂຶ້ນ ຄືວ່ານະພີ່ນ້ອງເອີຍ. ແຕ່ສິ່ງທີ່ຜ່ານມາກະຄືເວົ້າຫັ້ນແຫຼະ ບ່າວຕູນກະໄດ້ຖືວ່າສຸດແລ້ວນະ ບ່າວຕູນເຂົ້າໄປຢູ່ຫັ້ນ ຫຼືວ່າໄດ້ຖ່າຍຄລິບຖ່າຍຫຍັງໃຫ້ທາງພໍ່ແມ່ພີ່ນ້ອງໄດ້ຮັບເບິ່ງຮັບຊົມຫັ້ນນະພີ່ນ້ອງເນາະ ກະໄດ້ເຫັນເບິດທຸກສິ່ງທຸກຢ່າງ ບາງເທື່ອກະພຸ້ນລະ ຕັ້ງແຕ່ປັບດິນປັບດອນນູ້ນນີ້ນັ້ນ ກະວ່າຊີຣີເລື່ອງໜຶ່ງກໍວ່າໄດ້ນະ ທາງຄອບຄົວຂອງນ້ອງເພິ່ນທີ່ບ່າວຕູນໄດ້ເຂົ້າໄປຫາ ແລ້ວກະຢູ່ດົນກວ່າໝູ່ຫັ້ນນະເນາະ ຄືໃນຊ່ວງນັ້ນນະ ພີ່ນ້ອງອາດຊິຮູ້ດີເນາະ ແຕ່ວ່າໃຫ້ທາງບ່າວຕູນ ແລ້ວກະຊິວ່າຈັ່ງໃດກະຢ່າເພິ່ນລະ ເຮັດໄດ້ຊັ້ນພີ່ນ້ອງເອີຍ. ເອົາ ແຕ່ຈັ່ງໃດກະຂອບບຸນຂອບຄຸນຄືເກົ່າເນາະ ທີ່ຍັງເຂົ້າມາເບິ່ງຄລິບບ່າວຕູນເນາະ ຂອບບຸນຂອບຄຸນຫຼາຍໆ ທີ່ຍັງບໍ່ປະບໍ່ຖິ້ມຫັ້ນນະພີ່ນ້ອງເນາະ ແຄ່ວ່າບາງສິ່ງບາງຢ່າງກະ ຢາກໃຫ້ເຂົ້າໃຈນຳກັນຈັ່ງຊີ້ນະພີ່ນ້ອງເນາະ. ຢາກໃຫ້ເຂົ້າໃຈນຳກັນວ່າມັນເປັນແບບໃດນະເນາະ. ກໍທັງບ່າວຕູນ ຖ້າສົມມຸດວ່າມີ ອັນນີ້ຍົກຕົວຢ່າງ ຖ້າວ່າມີງົບ ຫຼືວ່າຝາກມາ ຝາກເງິນມາໃຫ້ນ້ອງເພິ່ນ ບ່າວຕູນໄດ້ຂຶ້ນໄປມອບໃຫ້ນ້ອງເພິ່ນນີ້ເດີ ຊື້ເຂົ້າຊື້ນ້ຳໃຫ້ ຫຼືວ່ານູ້ນນີ້ນັ້ນເອົາໃຫ້ນະພີ່ນ້ອງ ເປັນສະພານບຸນໃຫ້ພໍ່ແດ່ເດີ ໃຫ້ແມ່ແດ່ເດີ ໃຫ້ອ້າຍແດ່ເດີ. ອ້າຍ ບ່າວຕູນກໍໄປໄດ້ຄືເກົ່າພີ່ນ້ອງເອີຍເນາະ. ຝາກເງິນມາ ບ່າວຕູນກໍໄປໃຫ້ຄືເກົ່າ ກໍບໍ່ໄດ້ຍາກພີ່ນ້ອງເອີຍເນາະ. ແຕ່ວ່າງານເຮົາບໍ່ມີນູ້ນນີ້ນັ້ນ ເຮົາກໍບໍ່ໄດ້ຄ່ອຍໄດ້ຂຶ້ນຈັ່ງຊີ້ນະພີ່ນ້ອງເນາະ. ເອົາ ກໍຊິປະມານນີ້ເນາະ ເລື່ອງຫ້ອງນ້ຳນ້ອງນ້ອຍນີ້ກໍ ພີ່ນ້ອງເພິ່ນວ່າ ບ່າວຕູນຄືບໍ່ຖາມເບິ່ງທາງທີມງານອ້າຍບຸນມີ ອ້າຍອາດແດ່ວ່າຊັ້ນ ເພິ່ນວ່າງຢູ່ບໍ່ຈັກວ່າຊັ້ນເນາະ. ໂຕນີ້ນະພີ່ນ້ອງເອີຍ ຊິວ່າຈັ່ງໃດ ເພາະວ່າທາງບ່າວຕູນພັດອອກມາສົ່ງນ້ອງຕີ 1 ມື້ເຊົ້ານີ້ພັດລືມເບີທາງອ້າຍອາດລາວ ລືມໂທລະສັບເຄື່ອງໜຶ່ງໄວ້ຢູ່ເຮືອນ ເຫຼືອຢູ່ເຄື່ອງນີ້ພັດມັນບໍ່ມີເບີອ້າຍລາວ. ບາດນີ້ບ່າວຕູນວ່າຊິໂທຖາມເບິ່ງ ໃຫ້ທາງພີ່ນ້ອງເພິ່ນໄດ້ຟັງນຳກັນຈັ່ງຊີ້ນະ ວ່າເພິ່ນວ່າງບໍ່ ຫຼືວ່າຈັ່ງໃດຫັ້ນນະ. ບ່າວຕູນພັດລືມຊ້ຳອີກເຄື່ອງໜຶ່ງຫັ້ນນະ. ເອົາ ດຽວບາງຊ່ວງບາງເວລາ ຖ້າສົມມຸດວ່າບ່າວຕູນມີເວລາ ດຽວບ່າວຕູນຊິອັດຄລິບ ແລະ ໂທຖາມເບິ່ງໃຫ້ພີ່ນ້ອງໄດ້ຟັງນຳກັນວ່າເພິ່ນສະດວກບໍ່ ຫຼືເພິ່ນບໍ່ສະດວກເນາະ. ຂະໜາດຫ້ອງນ້ຳຊ່ຳນີ້ຊ່ຳນີ້ ເພິ່ນຊິເອົານຳເທົ່າໃດຫັ້ນນະພີ່ນ້ອງ. ດຽວມີເວລາເດີພີ່ນ້ອງເດີ ບ່າວຕູນວ່າຊິໂທຖາມໃຫ້ ແລະ ໄດ້ຟັງນຳກັນ. ແລ້ວບັດນີ້ມັນ ບ່າວຕູນລືມອີກເຄື່ອງໜຶ່ງຢູ່ເຮືອນພຸ້ນ ພາອອກມາສົ່ງລູກພັດລືມຊ້ຳພີ່ນ້ອງເອີຍ ຖືມາສອງເຄື່ອງ ເຄື່ອງນັ້ນພັດມີເບີອ້າຍອາດລາວແດ່ ກໍຊິວ່ານີ້ ມັນລົດ ໂອ້ຍ ບໍ່ໄດ້ຟັງຂ່າວນຳກັນຊ້ຳພີ່ນ້ອງເອີຍ. ໄປ ດຽວເຂົ້າໄປຢ້ຽມຢາມທາງນ້ອງເພິ່ນອີກຮອບໜຶ່ງ ກະຊິປະມານນີ້ເດີພີ່ນ້ອງເດີເນາະ. ໃນຄລິບນີ້ພີ່ນ້ອງເອີຍ ທາງບ່າວຕູນກໍຢາກອອກມາອະທິບາຍໃຫ້ຟັງ ຢາກໃຫ້ເຂົ້າໃຈນຳກັນເນາະ. ສ່ວນ FC ບາງຄົນທີ່ເພິ່ນຍັງບໍ່ເຂົ້າໃຈ ຫຼືວ່າຢາກເອົາແຕ່ໃຈ ໃຫ້ບ່າວຕູນໄປດຽວນີ້ ດຽວນີ້ ຈັ່ງຊີ້ນະພີ່ນ້ອງ. ອັນນີ້ກໍຢາກໃຫ້ເຂົ້າໃຈນຳກັນເດີພີ່ນ້ອງເດີເນາະ. ເອົາ ຈັ່ງໃດກໍກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຖ້າຫາກວ່າໃນການອະທິບາຍຂອງບ່າວຕູນໃນຄັ້ງນີ້ ຖ້າເວົ້າແລ້ວມັນບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມເນາະ ຫຼືບໍ່ມ່ວນ ທາງບ່າວຕູນກາບຂໍໂທດຂໍອະໄພນຳຫຼາຍໆ. ແຄ່ບ່າວຕູນຢາກອອກມາເວົ້າ ຢາກໃຫ້ເຂົ້າໃຈນຳກັນເນາະພີ່ນ້ອງ ຢາກໃຫ້ເຂົ້າໃຈນຳກັນນັ້ນແຫຼະເນາະ. ກໍບໍ່ມີຫຍັງຫຼາຍໃນຄລິບນີ້ກໍໄດ້. ໄປ ດຽວເຂົ້າໄປຫາທາງອີ່ຫຼ້າເພິ່ນ ແມ່ນເຮັດໄປສັງເດ້ນັ້ນ. ຕຽມຊິໄປໄພຫຍ້າອີກບໍ່ ຫຼືວ່າແນວໃດເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນ ແດດສ່ອງຕາລະບາດນີ້ພີ່ນ້ອງເອີຍເນາະ. ໄປ ພໍດີທາງບ່າວຕູນຊື້ແຕງໂມກັບໜັງ ພໍໄດ້ໃຫ້ນ້ອງເພິ່ນໄດ້ກິນເນາະ ມາຝາກມາຕ້ອນ. ຊິແມ່ນຫຍັງເດ້ ບາດຄືຊອຍຢູ່ໄວໆຢູ່ ຊອຍອັນນັ້ນບໍ່ ຊອຍໝາກມ່ວງຕຳບໍ່? ງຶກວ່າງຶກຢູ່ ງຶກໄປສັງ ຮະ ເຮັດຫຍັງອະ? ບັກງິ້ວ ມີຂ້ອຍຕັ້ງໃຫ້ປ້ອງ ຊິແມ່ນຫຍັງ ເວົ້າສູ່ຟັງເນາະ ຄືງຶກໆງຶກໆຢູ່. ຮະ? ເອີ ຢາກໝາກໂມນີ້. ເອົາ ຊັ້ນກໍຢາກໝາກໂມ. ນັ່ງນຳພໍໄດ້ຈີ່. ເຈົ້າເດີ. ເຈົ້າ ເຈົ້າ. ອ່ານເພິ່ນນະ ຈັກແມ່ນຫຍັງ ອ່ານວ່າຊັ້ນ ງົງເລີຍທາງນີ້. ໂອ້ຍ ຕາຍແລ້ວພີ່ນ້ອງເອີຍ ຊິຕຳບັກງິ້ວບໍ່? ສ່ສູດໃດຈະແຊບ? ບໍ່ຮູ້ເດ້ໂຕນີ້ ເພາະອ້າຍບໍ່ຮູ້. ໂຕເຄີຍຕຳສູດໃດຊະ? ສູດນີ້ແຫຼະ. ສູດນີ້. ເຮົາກໍລືມໄປດົນເຕີບ. ບໍ່ ແຕ່ກ່ອນນັ້ນ ໂອ້ ລຸຢູ່ເດ້ພີ່ນ້ອງ ເຄີຍກິນອັນນີ້ນະ ປ້າ. ໃສ່ຫຍັງແດ່? ຮະ? ໃສ່ປາແດກ ໃສ່ບັກຂາມບໍ່? ກິນດິບອ້າຍນະ ບໍ່ໄດ້ຕຳໃສ່ເຄື່ອງປອກເຄື່ອງປຸງຕະກີ້. ບໍ່ໃສ່ເຄື່ອງປຸງເຮັດໄດ້ມັນຊິແຊບ. ໃສ່ຫຍັງ? ຮະ? ໃສ່ຫຍັງຊິແຊບ? ໃສ່ຫຍັງມັນຈັ່ງຊິແຊບ? ກໍຈັ່ງວ່ານີ້ແຫຼະ ເກືອ ພິກ ແປ້ງນົວ ປາແດກນີ້ແຫຼະລົງ. ແລ້ວກໍມີຫຍັງ? ກໍມີບັກພິກ. ຄົກເດ້ໄວ້ໃສ່ບໍ່? ຮະ? ຄົກເດ້. ມັນຄືບໍ່ໄດ້ຍິນ. ເອົາ ເວົ້ານີ້ ພີ່ນ້ອງເພິ່ນບໍ່ໄດ້ຍິນເດ້. ນີ້ໄມອ້າຍນີ້. ໂອເຄ ໃສ່ຫຍັງແດ່ຊີ້ບໍ່? ໂດຍ. ເກືອ ແປ້ງນົວ ບັກພິກ ປາແດກ ໝົດແຫຼະ. ຄົກເດ້ໄວ້ໃສ່ບໍ່? ຄົກ. ໂດຍ. ໃສ່ຢູ່ຫຼ້າເອີຍ. ໂດຍ. ກັນວ່າມັນເຫ່ຍເດ້ ເຜື່ອມັນເຫ່ຍ. ຄົກເດ້ບໍ່ໄດ້ໃສ່ບໍ່ວ່າຊັ້ນ. ໃສ່ຫັ້ນແຫຼະເນາະ. ໂດຍ. ມີສົ້ມບໍ່ ຊິໃສ່ ມັນຜາດບໍ່ລະ? ຄຳຜາດ ຜາດ ເອົາມະຂາມມາແລ້ວຕັດເອົາເນາະ. ໂດຍ. ມະຂາມຕັດເອົາ ມະຂາມອັນສຸກເພິ່ນຕຳໃສ່ໂລດ ຊິເປັນຫຍັງ ໄດ້ ໄດ້. ມາ ມີແຕ່ວ່າຊິຊີມເທົ່ານັ້ນແຫຼະ ບາດນີ້ຊິຊີມເບິ່ງວ່າຫຍັງ. ວ່າຊິຖາມຢູ່ ເຫັນທາງພີ່ນ້ອງເພິ່ນຄອມເມັນມາບອກອ້າຍວ່າ ຢູ່ໃສທີ່ເຈົ້ານະ? ພຸ້ນ ແຄມທາງພຸ້ນ. ທາງທາງໃດ? ລົງນາຕາຄຳໃຕ້ພຸ້ນ. ລົງນາ ອ້າຍ ຮະ? ທາງນີ້ສວນອ້ອຍ ທາງນີ້ ທາງປ່າວິກນີ້ຊິແມ່ນຂອງເຮົາ ແຕ່ມີຖຽງຮ້າງຫັ້ນເດ້ ຖຽງຮ້າງນ້ອຍໆເດ້. ບໍ່? ແມ່ນບໍ່? ໂດຍ. ປ່ອງປ່າອ້ອຍ ປ່າອ້ອຍ ອັນເພິ່ນປູກໃໝ່ນະ. ທິດທາງນານ້ອງອູນ້ອງອີ ປ່າອ້ອຍຕົວນັ້ນແຫຼະ ແຕ່ມັນຊິພາກພີ້ດິນເຮົາຫະ ເຫັນບໍ່ຖຽງຮ້າງຫະ? ຖຽງຮ້າງອັນນີ້ຖາມອ້າຍ ທາງນີ້. ຈັກບໍ່? ທາງໜ້າລະຊິເປັນດິນເຂົາເຈົ້າ. ບໍ່? ໂດຍ. ກວ້າງເຕີບບໍ່ຢູ່ຫັ້ນນະ? ໂອ້ ໂອ້ ຍໍເຮືອນໄດ້ສອງສາມຫຼັງ. ຫົກໄຮ່. ຫົກໄຮ່. ໂອ້ ໂດຍ ເປັນໄຮ່ນາບໍ່? ໂດຍ. ທາງບ່າວຕູນບໍ່ຮູ້ເດ້ພີ່ນ້ອງ ເຫັນແຕ່ພີ່ນ້ອງເພິ່ນຄອມເມັນມາບອກນັ້ນແຫຼະ. ບ່າວຕູນໄດ້ໄປເບິ່ງທີ່ໃໝ່ນ້ອງນ້ອຍແລ້ວບໍ່ວ່າຊັ້ນ. ຢູ່ໃສເດ້ບາດນີ້ວ່າຫັ້ນນະ. ຢູ່ທາງເຂົ້າບ້ານນ້ອງອູນ້ອງອີພຸ້ນ. ໂດຍ. ເສັ້ນນະ. ໂດຍ. ຂອງໃຜ ຂອງທາງ ພໍ່ ດິນທາງມູນທາງພໍ່ບໍ່? ໂດຍ. ໄດ້ໄປເຮັດຢູ່ບໍ່ນາແຕ່ລະປີຢູ່ພຸ້ນກະ? ບໍ່. ບໍ່ໄດ້ໄປຊ້ຳ. ໂດຍ. ມັນເປັນໄຮ່ນາບໍ່ ຫຼືວ່າເປັນໂຄກໄປຊີ້? ເປັນໄຮ່ນາ. ເປັນໄຮ່ນາ ແຕ່ວ່າບໍ່ໄດ້ເຮັດ. ໂດຍ. ເພິ່ນຫາກະປັນ. ບໍ່? ໂດຍ. ແບ່ງ ເພິ່ນຫາກະແບ່ງນີ້. ໂດຍ. ແຕ່ກີ້ເດ້ຊະ? ຫຼານເພິ່ນເຮັດ. ບໍ່? ໂດຍ. ດິນຢູ່ພຸ້ນເນາະ. ໂດຍ. ທາງນ້າບ່າວກໍບໍ່ຮູ້ຄືກັນຫັ້ນນະ. ເອົາ ໄວ້ມີເວລາ ດຽວບ່າວຕູນຊິໄປເບິ່ງນຳອີກຮອບໜຶ່ງເນາະ ວ່າ ໂດຍ ເປັນແບບໃດພີ່ນ້ອງ. ກໍດີແລ້ວ ຄຳວ່າຈັ່ງຊັ້ນ ມີດິນມີດອນນັ້ນນະເນາະ. ໂດຍ. ເຮັດຫັ້ນເຮັດນີ້ມັນກໍສະດວກສະບາຍຫັ້ນນະພີ່ນ້ອງ ເຮັດໄຮ່ເຮັດນາກໍໄດ້ເນາະ. ໂດຍ. ຄັກແລ້ວນັ້ນນີ້ ວ່າຊັ້ນ. ເອົາ ຕຳໆໆ ຊິຊີມເບິ່ງນີ້ ຖືວ່າ ໂອ້ ໃນຮອບຫຼາຍປີເລີຍກໍວ່າໄດ້ພີ່ນ້ອງ 10 ປາຍປີແລ້ວບໍ່ຈັກ. ບໍ່ ມືເຮົາຄືເປັນ ຖືກອັນ ຄືເປັນຈັ່ງຊີ້ເນາະ. ເອົາ ມັນແນວນັ້ນເດ້ນາງເອີຍ ໝາກງິ້ວນະ ແດງເດ້. ເອົາ ກິນເບິ່ງໂລດນີ້ ຂຽວແດງຊີ້ກວ່ານັ້ນນະ. ປາກກະແດງບໍ່? ຕ້ອງລ້າງນ້ຳດີໆ ນ້ຳ ໃສ່ນ້ຳເກືອ. ແມ່ນບໍ່ຍາວ? ລອກໆໆໆ ປອກກັນໃສ່ນ້ຳເກືອ. ເຄັມເປັນເຄັມບາດນີ້. ຮະ ບໍ່ເຄັມບໍ່? ປາແດກກິນມ່ວງກໍມີໜ້ອຍ ຕົວມັນ ປາແດກກິນມ່ວງ ບໍ່ມີໝາກມ່ວງ ມ່ວງເຮົາມາກ່ອນ. ຮະ? ນີ້ພີ່ນ້ອງ FC ພີ່ນ້ອງເພິ່ນຢູ່ຝັ່ງໄທ ເພິ່ນເຄີຍກິນບໍ່ແນວນີ້ເນາະ? ສູດເພິ່ນໄດ້ບໍ່ຍາວ? ເອີ ສູດເພິ່ນ ສູດເພິ່ນ. ຍັງບໍ່ມີລົດຊາດ. ຮະ? ຄືບໍ່ມີລົດຊາດວະ? ບໍ່ໃສ່ສົ້ມໝາກແດງບໍ່ເນາະ? ຊ່າງເວົ້າແທ້. ມະຂາມກໍບໍ່ມີໝາກນາວ. ໝາກນາວມີບໍ່? ໂອ້ຍ ປາກໝາກນາວອັນໃສ່ໜຶ່ງ. ເອີ ມະຂາມມັນບໍ່ສົ້ມ. ຕຳໄປກັບມາຄົກແຕກ ເຮັດຈັ່ງໃດເນາະ? ພີ່ນ້ອງເພິ່ນຍັງທ້ວງຢູ່ເດ້ ອັນຄົກກັບສັງ ຈັ່ງແມ່ນນ້ອຍຍາວແທ້ເດວ່າຊັ້ນ ບໍ່ໄດ້ສົມກັບຄົກຈັກນີ້ວ່າຊັ້ນ. ແຊບບໍ່ບາດນີ້? ບໍ່ແຊບ. ຮະ? ບໍ່ສົ້ມ. ບໍ່ສົ້ມ. ໝາກນາວໄດ້ໃສ່. ຮະ? ໂອ້ຍ ເປັນຈັ່ງໃດ ຍືດຍຶ່ງ ຍືດຍຶ່ງຢູ່? ບໍ່ແຊບ. ຊີມສາມສີ່ເທື່ອຍັງບໍ່ລົງລັອກລົງລອຍຢູ່. ຜັກຂະແຍງເນາະ ຍອງ ຍອງ. ຊີມ. ຊີມ. ໂອ້ຍ ຕາຍລະບາດນີ້ພີ່ນ້ອງເອີຍ. ຈາງ. ຮະ? ຊີມ ຊີມ. ເຈົ້າວ່າຈາງບໍ່? ໃສ່ບ່ວງມາ. ຈົກເລີຍ. ຮະ? ຈົກເລີຍ. ຈົກນີ້. ວ່າເດີເຄີຍ. ຈົກເລີຍ. ແຊບບໍ່? ຈົກກໍຈົກຊັ້ນ ຢ່າວ່າເດີພີ່ນ້ອງເດີ ນ້ອງເພິ່ນວ່າມືຈົກໂລດວ່າຊັ້ນ. ຈົກ ຊີມເບິ່ງບາດນີ້. ໃສ່ແລ້ວ ຈາງເນາະ ປາແດກ. ບໍ່ໄດ້ສົ້ມບໍ່ຊັ້ນ? ໃສ່ມະຂາມ. ຮະ? ໃສ່ ໃສ່ສົ້ມບໍ່? ຈາງ. ໃສ່ສົ້ມຢູ່ບໍ່? ຊີມອີກຄຳໜຶ່ງກ່ອນ. ຈາງ ບໍ່ນຳບໍ່ ຊ່ອຍໃສ່ຢູ່ບໍ່ຍາວ? ໃສ່. ເອົາຜັກແຍງກໍໃສ່. ໃສ່ສອງເທື່ອ. ໃສ່ແລ້ວ. ມັນເຄັມປາແດກ ເມື່ອມັນຈາງ. ເຄັມປາແດກບໍ່? ໃສ່ຫຼາຍໂພດກິນນີ້ ຫາກແຊບຢູ່. ຄັກລະ ຄັກລະ. ໄດ້ເລື່ອງ ໄດ້ເລື່ອງ. ປາດໂທ້ ບໍ່ໄດ້ກິນລົດເຕີບເລີຍພີ່ນ້ອງເອີຍ. ເອີ ຊິຊື້ຫອຍມາກ່ອນເບິ່ງ. ຮະ? ກ້ອຍຫອຍບໍ່ເຮີ້ຍ? ຊື້ຫອຍແລ້ວກໍມາຕຳບັກຫຸ່ງຢູ່ນີ້. ເອີ ເອົ້າ ຄືຈັ່ງວ່າຊື້ຫອຍຕຳບັກຫຸ່ງ. ຫອຍປັງ. ໝາກກະທິນກໍມີ. ໝາກກະທິນກໍມີ. ພຸ້ນ. ໂອ້ ຄັກໆໆໆ ພຸ້ນ ຕົ້ນບັກໃຫຍ່ໜຶ່ງ. ໃຊ້ເອົາຄາຄົກຫຼືວ່າໃຊ້ ບໍ່ໄດ້ສູ່ບໍ່ຍາວກິນບໍ່? ບໍ່ຍາວບໍ່ກິນ. ອໍ ແລ້ວວ່າບໍ່ແຊບ. ໂອ້ ແຂນພີ່ນ້ອງເອີຍ ກິນນ້ຳ. ເອົາ ໂອເຄ ຊັ້ນມີແຕ່ວ່າໄປຕັກສູ່ກັນກິນຫັ້ນແຫຼະ. ໂດຍໆ ເນາະ. ເຮັດແຊບໆ ເອົາຖ້ວຍເອົາຫຍັງມາໃສ່ເຈືອໄດ້ ເປັນຜູ້ຍ່າຜູ້ຍິງກິນຄາຄົກ ຄາສາກ ຄາໝໍ້ ຄາແຫກ ມັນຄະລຳເພິ່ນວ່າ. ຄາໝໍ້ກໍຈ້ະ. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ ບໍ່ຕູນຈົບລົງພຽງສ່ຳນີ້ກ່ອນ. ສະບາຍດີເດີ. ສະບາຍດີ. ຕຽມໄວ້ ຕຽມຊິພາໄດ້ນະ ຕາຍແລ້ວເນາະ. ໄປພີ່ນ້ອງ.